ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າມາສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບແງ່ຄິດ, ໄດ້ຮັບຄວາມຮູ້ເມື່ອຮັບຟັງລາຍການຂອງພວກເຮົາແລ້ວ, ທ່ານຜູ້ຟັງກໍຈະຮູ້ຈັກຄວາມຈິງ, ຮູ້ຈັກຄຳຕອບໃນຊີວິດ, ຮູ້ຈັກຄວາມໝາຍໃນຊີວິດ ແລະ ຊີວິດຂອງທ່ານຜູ້ຟັງນັ້ນກໍຈະເປັນຊີວິດທີ່ມີຄວາມສຸກ, ເປັນຊີວິດທີ່ມີຄວາມປອດໄພ, ເປັນຊີວິດທີ່ປະສົບຜົນສຳເລັດ, ທ່ານຜູ້ຟັງ. ເຊິ່ງທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ. ໃນປັດຈຸບັນນີ້ກໍມີປະມານ 500 ກວ່າຫົວຂໍ້ແລ້ວ, ທ່ານຜູ້ຟັງ. ທ່ານຜູ້ຟັງສາມາດຮັບຟັງໄດ້. ເຊື່ອວ່າຈະໃຫ້ແງ່ຄິດ, ໃຫ້ມຸມມອງທີ່ດີສຳລັບທ່ານຜູ້ຟັງ. ມື້ທີ່ຜ່ານມາພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ກົດເກນ ຫຼືວ່າຂໍ້ຄຳສັ່ງຂອງພະເຈົ້ານັ້ນສົມບູນແບບ, ທ່ານຜູ້ຟັງ. ເຊິ່ງພວກເຮົາສາມາດຮຽນຮູ້ ແລ້ວກໍເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ. ຊີວິດຂອງພວກເຮົາກໍຈະໄດ້ຮັບການອວຍພອນຈາກພະເຈົ້າ. ຊີວິດຂອງພວກເຮົາກໍຈະເປັນຊີວິດທີ່ມີສະຕິປັນຍາ ແລ້ວກໍເປັນຊີວິດທີ່ມີຄວາມປີຕິຍິນດີ, ມີຄວາມເຂັ້ມແຂງ, ທ່ານຜູ້ຟັງ. ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ພວກເຮົາມີຄຸນຄ່າສຳລັບພະເຈົ້າ, ທ່ານຜູ້ຟັງ. ຊີວິດຂອງພວກເຮົາທຸກຄົນນັ້ນລ້ວນແຕ່ມີຄຸນຄ່າສຳລັບພະເຈົ້າ. ພະເຈົ້າຊົງເຫັນຄຸນຄ່າໃນຊີວິດຂອງພວກເຮົາ. ເຊິ່ງມີເລື່ອງເລົ່າໜຶ່ງຂ້າພະເຈົ້າຢາກແບ່ງປັນໃຫ້ກັບທ່ານຜູ້ຟັງ ກໍຄືວ່າ ມີອາຈານຄົນໜຶ່ງ ເຊິ່ງເປັນຄົນທີ່ຫຼາຍໆຄົນໃຫ້ຄວາມສົນໃຈ ແລ້ວກໍໃນເວລານັ້ນກຳລັງປະຊຸມສຳມະນາ ມີຜູ້ຮັບຟັງປະມານ 200 ກວ່າຄົນ. ໃນຂະນະທີ່ອາຈານຄົນນີ້ກຳລັງກ່າວບັນຍາຍຢູ່ນັ້ນ, ເພິ່ນກໍຈັບເງິນຂຶ້ນມາໃບໜຶ່ງ, ໃບລະ 100,000 ກີບ, ທ່ານຜູ້ຟັງ, ແລ້ວເວົ້າວ່າ ຜູ້ໃດຢາກໄດ້ເງິນໃບນີ້? ຫຼາຍໆຄົນກໍຍົກມືຂຶ້ນ ແລະ ເພິ່ນກໍເວົ້າອີກວ່າ ເງິນ 100,000 ກີບນີ້ ຖ້າຂ້ອຍເຮັດແນວນີ້ ໃຜຢາກໄດ້ແດ່? ທັນໃດນັ້ນເພິ່ນກໍກຳເງິນນັ້ນຍ່ອງໆໆເຂົ້າໃນກຳມື. ໃຜຢາກໄດ້ແດ່? ກໍຍັງມີຄົນຍົກມືຂຶ້ນອີກ. ເພິ່ນຈຶ່ງເວົ້າວ່າ ດີ ແລ້ວເມື່ອຂ້ອຍເຮັດແນວນີ້ເດ? ຈາກນັ້ນເພິ່ນກໍຖິ້ມເງິນນັ້ນລົງທີ່ພື້ນ ແລ້ວກໍເອົາຕີນຢຽບ ແລ້ວກໍຈັບເງິນໃບນັ້ນຂຶ້ນມາ. ຕອນນີ້ເງິນໄດ້ຍ່ອງ ແລ້ວກໍມີຂີ້ຝຸ່ນຕິດຢ່າງເປິເປື້ອນ. ຕອນນີ້ຍັງມີໃຜຕ້ອງການມັນອີກ? ກໍຍັງມີຄົນຍົກມືອີກ. ຈາກນັ້ນເພິ່ນຈຶ່ງກ່າວວ່າ ທຸກຄົນໄດ້ຮຽນຮູ້ບົດຮຽນທີ່ມີຄຸນຄ່າທີ່ສຸດບົດຮຽນໜຶ່ງແລ້ວ. ບໍ່ວ່າຈະເຮັດຫຍັງກັບເງິນນີ້, ມັນກໍຍັງມີຄຸນຄ່າຢູ່. ຄຸນຄ່າຂອງມັນກໍຍັງ 100,000 ກີບຄືເກົ່າ, ບໍ່ໄດ້ຫຼຸດຄຸນຄ່າເລີຍ. ສິ່ງນີ້ຄືກັນກັບຊີວິດຂອງພວກເຮົາຫຼາຍໆຄົນ ທີ່ບາງຄັ້ງຖືກຖິ້ມ, ຖືກຢຽບຢ່ຳ ຫຼືວ່າຊີວິດຖືກເປິເປື້ອນສົກກະປົກ. ບໍ່ວ່າໃນສິ່ງທີ່ພວກເຮົາໄດ້ຕັດສິນໃຈປະພຶດ ຫຼືວ່າໄດ້ຮັບຜົນກະທົບຈາກສະພາບແວດລ້ອມຢູ່ອ້ອມຂ້າງ, ເຮັດໃຫ້ພວກເຮົາຫຼາຍຄົນຮູ້ສຶກວ່າຕົນເອງນັ້ນມີຄຸນຄ່າລົດນ້ອຍຖອຍລົງ. ແຕ່ວ່າບໍ່ວ່າແມ່ນຫຍັງຈະເກີດຂຶ້ນ, ພວກເຮົາທຸກຄົນບໍ່ສາມາດສູນເສຍຄຸນຄ່າຂອງພວກເຮົາໄດ້. ທ່ານທຸກຄົນເປັນຄົນທີ່ມີຄຸນຄ່າ. ຢ່ານຳເອົາຄວາມຜິດຫວັງໃນມື້ທີ່ຜ່ານມາ ຫຼືວ່າໃນອະດີດ ມາຂັດຂວາງ ຫຼືວ່າມາປິດບັງຄວາມຝັນສຳລັບອະນາຄົດຂອງພວກເຮົາ ຫຼືວ່າມື້ອື່ນ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຕົວຢ່າງກ່ຽວກັບຄຸນຄ່າຂອງຄົນເຮົາ. ທ່ານຜູ້ຟັງ, ຊີວິດຂອງພວກເຮົານັ້ນມີຄຸນຄ່າສະເໝີ. ໃຫ້ພວກເຮົາທີ່ຈະຮູ້ຈັກຄຸນຄ່າຕົວຕົນທີ່ແທ້ຈິງຂອງພວກເຮົາ. ສຳລັບພະເຈົ້າແລ້ວ, ພະອົງຊົງໃຫ້ຄຸນຄ່າ, ໃຫ້ຄວາມສຳຄັນສຳລັບຊີວິດຂອງພວກເຮົາທຸກໆຄົນ. ມີແງ່ຄິດສິ່ງໜຶ່ງທີ່ຈະໃຫ້ພວກເຮົາທີ່ຈະມີກຳລັງໃຈ, ມີຊີວິດທີ່ເຂັ້ມແຂງຂຶ້ນ, ທ່ານຜູ້ຟັງ. ເຊິ່ງເປັນບົດຮຽນທີ່ພວກເຮົາສາມາດຖອດຖອນໄດ້. ສິ່ງທຳອິດກໍຄືວ່າ ໃຫ້ພວກເຮົາເປັນຄົນທີ່ມັກຄິດໃນດ້ານບວກ, ຄິດໃນແງ່ບວກ, ແລ້ວຊີວິດຂອງພວກເຮົາກໍຈະມີສິ່ງທີ່ເປັນໄປໄດ້, ທ່ານຜູ້ຟັງ. ໃຫ້ພວກເຮົາຄິດໃນສິ່ງທີ່ເປັນບວກ, ສິ່ງທີ່ເປັນໄປໄດ້, ແລ້ວກໍຊີວິດຂອງພວກເຮົາກໍຈະມີສິ່ງທີ່ເປັນໄປໄດ້ເກີດຂຶ້ນ. ບໍ່ຕ້ອງຄິດໃນດ້ານລົບ, ສິ່ງທີ່ເປັນໄປບໍ່ໄດ້ ຈະເຮັດໃຫ້ພວກເຮົາຂາດກຳລັງ, ຂາດຄວາມຫວັງ, ຈະເຮັດໃຫ້ພວກເຮົາທໍ້ຖອຍໃຈ. ຄຳເວົ້າໃນດ້ານລົບ, ຄວາມຄິດໃນດ້ານລົບນັ້ນບໍ່ໄດ້ເສີມສ້າງ, ແຕ່ເປັນຜົນເສຍໃຫ້ກັບພວກເຮົາ. ດັ່ງນັ້ນ, ສິ່ງທຳອິດກໍຄືວ່າ ໃຫ້ພວກເຮົາຝຶກທີ່ຈະຄິດໃນດ້ານບວກ, ແລ້ວຈະຮູ້ວ່າມີສິ່ງທີ່ເປັນໄປໄດ້ຢ່າງແນ່ນອນ, ທ່ານຜູ້ຟັງ. ສິ່ງທີສອງກໍຄືວ່າ ໃຫ້ພວກເຮົາຝຶກທີ່ຈະມີຄວາມຝັນ. ເປັນຄົນທີ່ມີຄວາມຝັນກໍຄືເປັນຄົນທີ່ມີເປົ້າໝາຍ, ແລ້ວຈະຮູ້ວ່າໂລກນີ້ເປັນໂລກທີ່ໜ້າຢູ່, ໜ້າອາໄສ, ທ່ານຜູ້ຟັງ. ຫາກຊີວິດຂອງພວກເຮົາບໍ່ມີຄວາມຝັນ, ຊີວິດຂອງພວກເຮົາກໍຈະມີຄວາມໂສກເສົ້າ, ມີຄວາມໝົ່ນໝອງ, ຊີວິດຂອງພວກເຮົາກໍບໍ່ຢາກດຳເນີນຊີວິດຕໍ່ໄປ. ແຕ່ວ່າຄວາມຝັນນັ້ນແຫຼະຈະເປັນແຮງທີ່ກະຕຸກຊຸກຍູ້ພວກເຮົາໃຫ້ດຳເນີນຊີວິດຕໍ່ໄປໄດ້, ທ່ານຜູ້ຟັງ. ສິ່ງຕໍ່ມາກໍຄືວ່າໃຫ້ພວກເຮົາຝຶກທີ່ຈະເວົ້າແຕ່ດ້ານບວກ, ທ່ານຜູ້ຟັງ. ເວົ້າໃນສິ່ງທີ່ເປັນດ້ານບວກກໍຄື ຈະເຮັດໃຫ້ ແລ້ວພວກເຮົາຈະຮູ້ວ່າມີຄົນອີກຈຳນວນຫຼວງຫຼາຍທີ່ຮັກພວກເຮົາ, ທ່ານຜູ້ຟັງ. ແມ່ນແລ້ວ, ເມື່ອພວກເຮົາເປັນຄົນທີ່ເວົ້າໃນດ້ານບວກ, ເປັນສິ່ງທີ່ໃຫ້ກຳລັງໃຈ, ເປັນສິ່ງທີ່ເປັນໄປໄດ້, ຫຼາຍໆຄົນກໍຢາກເປັນໝູ່ເພື່ອນ, ຫຼາຍໆຄົນກໍຢາກຢູ່ໃກ້, ຫຼາຍໆຄົນກໍຮັກເຮົາ, ທ່ານຜູ້ຟັງ. ແຕ່ວ່າກົງກັນຂ້າມ, ຫາກພວກເຮົາເປັນຄົນທີ່ເວົ້າໃນດ້ານລົບ, ຈົ່ມຂວັນນິນທາ, ປ້ອຍດ່າ, ເປັນສິ່ງທີ່ເປັນໄປບໍ່ໄດ້, ແມ່ນຫຍັງກໍປະຕິເສດ, ຫຼາຍຄົນກໍຈະຊັງພວກເຮົາ. ດັ່ງນັ້ນ, ໃຫ້ພວກເຮົາຝຶກທີ່ຈະເປັນຄົນເວົ້າໃນດ້ານບວກ, ທ່ານຜູ້ຟັງ. ຂໍ້ຄິດໃນຂໍ້ຕໍ່ມາກໍຄືວ່າ ໃຫ້ພວກເຮົາຝຶກທີ່ຈະຍິ້ມ, ທ່ານຜູ້ຟັງ. ໃຫ້ພວກເຮົາເປັນຄົນທີ່ຝຶກທີ່ຈະມີຮອຍຍິ້ມ, ແລ້ວພວກເຮົາຈະຮູ້ວ່າ ເຮົາເອງກໍຄືຄົນໜຶ່ງທີ່ໜ້າຮັກ, ທ່ານຜູ້ຟັງ. ຮອຍຍິ້ມນັ້ນບໍ່ໄດ້ຂ້າຜູ້ໃດ, ຮອຍຍິ້ມນັ້ນບໍ່ໄດ້ຊື້, ບໍ່ໄດ້ຂາຍ, ແຕ່ພວກເຮົາສາມາດຝຶກໄດ້, ແລ້ວຈະຮູ້ວ່າເຮົາເອງກໍເປັນຄົນທີ່ໜ້າຮັກ, ຄົນອື່ນກໍຈະຊື່ນຊົມພວກເຮົາ, ທ່ານຜູ້ຟັງ. ນີ້ກໍຄືແງ່ຄິດທີ່ດີ. ຂໍ້ຄິດໃນຂໍ້ຕໍ່ມາກໍຄືວ່າ ໃຫ້ພວກເຮົາຝຶກທີ່ຈະສູ້ທົນຜ່ານຜ່າກັບອຸປະສັກ ຫຼືວ່າຄວາມທຸກຍາກລຳບາກ. ແລ້ວພວກເຮົາຈະຮູ້ວ່າເຮົາເອງກໍຄືຄົນໜຶ່ງທີ່ມີຄວາມເຂັ້ມແຂງ, ທ່ານຜູ້ຟັງ. ເມື່ອພວກເຮົາພົບພໍ້ກັບບັນຫາ, ກັບອຸປະສັກ ຫຼືວ່າບັນຫາຕ່າງໆ, ໃຫ້ພວກເຮົາຝຶກທີ່ຈະຕໍ່ສູ້ຜ່ານຜ່າ ຫຼືວ່າປະເຊີນໜ້າກັບມັນ, ແລ້ວພວກເຮົາຈະຮູ້ວ່າເຮົາເອງກໍຄົນໜຶ່ງທີ່ມີຄວາມເຂັ້ມແຂງ. ຂອບຄຸນພະເຈົ້າ, ທ່ານຜູ້ຟັງ. ແລ້ວກໍຂໍ້ຕໍ່ໄປ, ແງ່ຄິດຂໍ້ຕໍ່ໄປ, ໃຫ້ພວກເຮົາຝຶກທີ່ຈະມີຄວາມອົດທົນ, ແລ້ວພວກເຮົາຈະຮູ້ວ່າຄວາມອົດທົນຂອງພວກເຮົານັ້ນເປັນສິ່ງທີ່ຍິ່ງໃຫຍ່, ທ່ານຜູ້ຟັງ. ຄວາມອົດທົນ, ຄວາມພາກພຽນພະຍາຍາມນັ້ນເປັນສິ່ງທີ່ຍິ່ງໃຫຍ່, ໃຫ້ພວກເຮົາຝຶກ. ສິ່ງຕໍ່ໄປກໍຄືວ່າ ໃຫ້ພວກເຮົາຝຶກທີ່ຈະອອກກຳລັງກາຍທຸກໆມື້ ຫຼືວ່າຫຼິ້ນກິລາທຸກໆມື້, ອອກກຳລັງກາຍທຸກໆມື້. ແລ້ວເຮົາຈະຮູ້ວ່າເຮົາກໍຄືຄົນໜຶ່ງທີ່ເປັນຄົນທີ່ແຂງແຮງ, ທ່ານຜູ້ຟັງ, ເປັນຄົນທີ່ມີກຳລັງ, ເປັນຄົນທີ່ແຂງແຮງ. ຂໍ້ຕໍ່ໄປກໍຄືວ່າໃຫ້ພວກເຮົາຝຶກທີ່ຈະເອົາຊະນະ, ທ່ານຜູ້ຟັງ. ຝຶກທີ່ຈະເອົາຊະນະ ແລ້ວພວກເຮົາຈະຮູ້ວ່າເຮົາກໍສາມາດທີ່ຈະຊະນະໂຕເອງໄດ້ໂດຍບໍ່ໄດ້ຍາກ. ກໍຄືວ່າພວກເຮົາບໍ່ຕ້ອງຍອມແພ້ກັບຄວາມທໍ້ຖອຍໃຈ, ບໍ່ຕ້ອງຍອມແພ້ກັບກິເລດຕັນຫາ ຫຼືວ່າຄວາມຕ້ອງການຂອງຕົນເອງ, ບໍ່ຕ້ອງຍອມແພ້ໃຫ້ກັບອາລົມຂອງຕົນເອງ, ຄວາມຮູ້ສຶກຂອງຕົນເອງ. ໃຫ້ພວກເຮົາຝຶກທີ່ຈະເອົາຊະນະກັບສິ່ງເຫຼົ່ານັ້ນ, ແລ້ວພວກເຮົາຈະຮູ້ວ່າເຮົາສາມາດຊະນະຕົນເອງໄດ້, ທ່ານຜູ້ຟັງ. ແລ້ວກໍສິ່ງຕໍ່ມາ ຊຶ່ງເປັນແງ່ຄິດ ຂໍ້ຄະຕິເຕືອນໃຈ ຫຼືວ່າໃຫ້ແງ່ຄິດສຳລັບພວກເຮົາ ກໍຄືວ່າໃຫ້ພວກເຮົາລອງທີ່ຈະຝຶກໃນການຄິດສິ່ງທີ່ຍິ່ງໃຫຍ່, ທ່ານຜູ້ຟັງ. ໃຫ້ພວກເຮົາຝຶກທີ່ຈະຄິດໃນສິ່ງທີ່ຍິ່ງໃຫຍ່ ແລ້ວຈະຮູ້ວ່າເຮົາເອງກໍເປັນຄົນທີ່ມີຄວາມສາມາດຢ່າງແປກປະຫຼາດ, ທ່ານຜູ້ຟັງ. ກໍຄືວ່າຫາກພວກເຮົາຄິດໃນສິ່ງທີ່ຍິ່ງໃຫຍ່, ພວກເຮົາກໍຮູ້ວ່າຕົນເອງນັ້ນກໍເປັນຄົນທີ່ມີສັກກະຍະພາບ ຫຼືເປັນຄົນທີ່ມີກຳລັງພາຍໃນ, ເປັນຄົນທີ່ສາມາດມີໂຄງການທີ່ໃຫຍ່ໆໄດ້. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນຄອບຄົວ, ໃນຊີວິດ, ໃນໜ້າທີ່ວຽກງານ, ໃນສິ່ງຕ່າງໆທີ່ພວກເຮົາເຮັດ, ໃຫ້ພວກເຮົາຄິດການໃຫຍ່ ແລ້ວຊີວິດຂອງພວກເຮົາກໍຈະໄດ້ຮັບຜົນຕອບແທນທີ່ຍິ່ງໃຫຍ່, ທ່ານຜູ້ຟັງ. ຫາກພວກເຮົາຄິດແຕ່ສິ່ງເລັກໆນ້ອຍໆ, ພວກເຮົາກໍບໍ່ໄປຮອດໃສ. ການທີ່ພວກເຮົາຄິດການໃຫຍ່ ແລ້ວກໍພວກເຮົາລົງມືປະຕິບັດ, ລົງມືກະທຳ, ເຖິງແມ່ນວ່າຈະບໍ່ເຖິງເປົ້າໝາຍ, ແຕ່ວ່າພວກເຮົາກໍຍັງຢູ່ໃນຂັ້ນຕອນ, ທ່ານຜູ້ຟັງ, ກໍຄືວ່າດີກ່ອນບໍ່ໄດ້ເຮັດຫຍັງເລີຍ. ສົມມຸດວ່າພວກເຮົາຕັ້ງເປົ້າໝາຍແຕ່ 1 ຮອດ 10, ເຖິງແມ່ນວ່າພວກເຮົາບໍ່ໄດ້ເຖິງເລກທີ 10, ແຕ່ວ່າຢ່າງໜ້ອຍພວກເຮົາກໍຜ່ານເລກທີ 0 ເລກທີ 1 ທີ 2 ໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ພວກເຮົາສາມາດຮຽນຮູ້ກະຕຸກຊຸກຍູ້ ຫຼືວ່າໃຫ້ຄຸນຄ່າສຳລັບຊີວິດຂອງຕົນເອງໄດ້ ເມື່ອພວກເຮົາເບິ່ງໃນສິ່ງທີ່ເປັນດ້ານດີ. ສຳລັບພະເຈົ້າແລ້ວ, ພະອົງຊົງໃຫ້ຄຸນຄ່າສຳລັບຊີວິດຂອງພວກເຮົາ. ພະອົງຊົງພ້ອມທີ່ຈະຊ່ອຍເຫຼືອ ແລະ ກໍກະຕຸກຊຸກຍູ້ຊີວິດຂອງພວກເຮົາໃຫ້ປະສົບຄວາມສຳເລັດໄດ້. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ ແລ້ວພວກເຮົາຈະມາຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຊີວິດຂອງພວກເຮົາມີຄຸນຄ່າສຳລັບພະເຈົ້າ. ທ່ານຜູ້ຟັງ. ເຮົາເຄີຍຄິດບໍ່ວ່າຊີວິດຈະສິ້ນເມື່ອໃດ? ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ພຽງເຮົາກັບໃຈ ຊີວິດນິລັນນັ້ນກໍເປັນຂອງເຮົາ. ພະອົງຮັກເຮົາຈຶ່ງມອບຊີວິດນິລັນນັ້ນໃຫ້ເຮົາ. ມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົານັ້ນເປັນຊີວິດທີ່ມີຄຸນຄ່າ. ມີພະເຈົ້າຜູ້ໜຶ່ງຜູ້ຊົງແສນດີ ແລະ ຮັກພວກເຮົາ. ພະອົງບໍ່ໄດ້ປະຖິ້ມພວກເຮົາໄປ. ພະອົງຊົງຮັກພວກເຮົາ ແລະ ຊ່ອຍເຫຼືອຊີວິດຂອງພວກເຮົາໃຫ້ລອດພົ້ນຈາກນະລົກບຶງໄຟ. ດັ່ງນັ້ນ, ຊີວິດຂອງພວກເຮົາຈຶ່ງເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ມີຄວາມຫວັງ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ເລື່ອງທີ່ມີຊື່ວ່າ ຄົນເຮົາມີຄຸນຄ່າສຳລັບພະເຈົ້າ. ທ່ານຜູ້ຟັງ, ຊີວິດຂອງເຮົາທຸກຄົນນັ້ນມີຄຸນຄ່າສຳລັບພະເຈົ້າ. ພະເຈົ້າຊົງເຫັນຄຸນຄ່າສຳລັບຊີວິດຂອງພວກເຮົາທຸກໆຄົນ, ບໍ່ວ່າຄົນນັ້ນຈະເປັນຄົນເຊື້ອຊາດໃດ, ອາຍຸເທົ່າໃດ, ຊົນເຜົ່າໃດ, ພະເຈົ້າກໍຊົງຮັກພວກເຮົາ ແລ້ວກໍເຫັນຄຸນຄ່າໃນຊີວິດຂອງພວກເຮົາທຸກຄົນ. ດັ່ງຕົວຢ່າງທີ່ພວກເຮົາໄດ້ຮັບຟັງຕັ້ງແຕ່ໃນຊ່ວງທຳອິດຂອງລາຍການ ກໍຄືວ່າ ອາຈານຄົນໜຶ່ງເຊິ່ງເປັນຜູ້ບັນຍາຍ ແລ້ວກໍມີນັກຮຽນປະມານ 200 ກວ່າຄົນທີ່ມາຮັບຟັງ. ອາຈານຄົນນັ້ນໄດ້ເອົາເງິນໃບ 100,000 ກີບມາ ແລ້ວກໍຍ່ອງ ແລ້ວກໍຖາມນັກຮຽນວ່າຜູ້ໃດຍັງຕ້ອງການເງິນໃບນີ້? ຫຼາຍຄົນກໍຍົກມືຂຶ້ນ. ຈາກນັ້ນອາຈານກໍຖິ້ມລົງຂີ້ດິນ. ຈາກນັ້ນອາຈານກໍຖິ້ມລົງພື້ນ ແລ້ວກໍເອົາຕີນຢຽບ ຈົນວ່າເຮັດໃຫ້ເງິນນັ້ນຫຍໍ້ກວ່າເກົ່າ ແລ້ວກໍສົກກະປົກເປື້ອນເປິໄປ. ແລະ ອາຈານກໍຍັງຖາມວ່າ ຜູ້ໃດຍັງຕ້ອງການເງິນໃບນີ້? ທຸກຄົນກໍຍັງມີຄົນຕ້ອງການຢູ່, ທ່ານຜູ້ຟັງ. ດັ່ງນັ້ນ ອາຈານຄົນນີ້ຈຶ່ງບອກວ່າ ຊີວິດຂອງຄົນເຮົາທຸກຄົນກໍເຊັ່ນດຽວກັນ. ທຸກໆຄົນມີຄຸນຄ່າໃນໂຕຂອງຄົນນັ້ນເອງ, ເຊິ່ງພະເຈົ້າຊົງເບິ່ງ, ພະເຈົ້າບໍ່ໄດ້ຕຳໜິວິຈານ, ພະອົງບໍ່ໄດ້ລັງກຽດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຮູ້ວ່າຊີວິດຂອງພວກເຮົານັ້ນເປັນຊີວິດທີ່ມີຄຸນຄ່າ, ເປັນຊີວິດທີ່ມີຄວາມໝາຍແລ້ວ, ໃຫ້ພວກເຮົາທີ່ຈະຮັກຊີວິດຂອງຕົນເອງ, ທະນຸຖະໜອມຊີວິດຂອງຕົນເອງ, ທ່ານຜູ້ຟັງ. ຊີວິດຂອງພວກເຮົາມີຄຸນຄ່າ. ພະເຈົ້າຊົງຮັກພວກເຮົາທຸກຄົນ, ເຊິ່ງໃນພະຄຳຂອງພະເຈົ້າໃນພະຄຣິສຕະທຳຄຳພີໄດ້ບອກວ່າ ພະເຈົ້າຊົງສຳແດງຄວາມຮັກຂອງພະອົງແກ່ພວກເຮົາທັງຫຼາຍ, ຄືໃນຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ, ອົງພະເຢຊູຄຣິດເຈົ້າໄດ້ຊົງຕາຍແທນພວກເຮົາ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຊີ້ໃຫ້ພວກເຮົາເຫັນວ່າ ພະເຈົ້າຊົງຮັກມະນຸດທຸກຄົນ, ແມ່ນແຕ່ມະນຸດທີ່ເປັນຄົນບາບ. ເຊິ່ງພະຄຳພີໃນພະທຳໂຢຮັນບົດທີ 3 ຂໍ້ທີ 16 ເຊິ່ງໄດ້ກ່າວໄວ້ວ່າ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງຮັກໂລກ ໝາຍເຖິງພະເຈົ້າຊົງຮັກມະນຸດທຸກຄົນ, ທຸກຍຸກທຸກສະໄໝ, ທຸກຊົນຊາດ, ທຸກຊົນເຜົ່າ, ທຸກພາສາ. ພະເຈົ້າຊົງຮັກ. ພະເຈົ້າຈຶ່ງໃຫ້ອົງພະເຢຊູເຈົ້ານັ້ນມາຕາຍແທນບາບພວກເຮົາ, ເພື່ອພວກເຮົານັ້ນຈະເປັນຄົນທີ່ບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ, ແລະ ພະເຈົ້າຊົງໃຫ້ພວກເຮົານັ້ນໄດ້ເປັນປະຊາກອນຂອງພະອົງ, ໄດ້ເຂົ້າໃນແຜ່ນດິນສະຫວັນ. ເຊິ່ງໃນພະທຳໂຢຮັນບົດທີ 1 ຂໍ້ 12 ໄດ້ບອກວ່າ, ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ, ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງຊົງປະທານສິດໃຫ້ເປັນບຸດຂອງພະອົງ. ທ່ານຜູ້ຟັງ, ກໍຄືວ່າພວກເຮົາເປັນລູກຂອງພະເຈົ້າ ເມື່ອພວກເຮົາເຊື່ອວາງໃຈໃນພະເຈົ້າ. ພະເຈົ້າຊົງຍອມຮັບພວກເຮົາ, ເພາະວ່າພະອົງຊົງເຫັນຄຸນຄ່າໃນຊີວິດຂອງພວກເຮົາທຸກຄົນ. ພະເຈົ້າບໍ່ໄດ້ພໍໃຈ ຫຼືວ່າບໍ່ໄດ້ເຫັນດີເຫັນພ້ອມທີ່ມະນຸດຕ້ອງຖືກຕັດສິນລົງໂທດຕົກນະລົກບຶງໄຟ, ທີ່ເປັນທາດຂອງຜີມານຮ້າຍ, ທີ່ເປັນທາດຂອງເວນກຳ. ດັ່ງນັ້ນ, ຈຸດປະສົງຂອງພະເຈົ້າກໍຄືວ່າ ພະອົງຢາກໃຫ້ພວກເຮົາໄດ້ຮັບຄວາມລອດພົ້ນ ແລະ ກໍມາຮູ້ຈັກຄວາມຈິງ, ດັ່ງພະທຳ 1 ຕີໂມທຽວບົດທີ 2 ຂໍ້ທີ 4 ໄດ້ກ່າວໄວ້. ທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າ. ເມື່ອພວກເຮົາເປັນຄົນທີ່ຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍໄດ້ມີສິດມີສ່ວນໃນພະສະຫງ່າລາສີຂອງພະອົງ, ມີສິດມີສ່ວນໃນແຜ່ນດິນຂອງພະອົງ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພວກເຮົາມີຫຼັກຖານທີ່ຢັ້ງຢືນວ່າພະເຈົ້າຊົງຮັກພວກເຮົາ ແລະ ກໍໃຫ້ຄຸນຄ່າສຳລັບຊີວິດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງໃນພະທຳ 1 ໂກລິນໂທບົດທີ 6 ຂໍ້ທີ 19 ເຖິງຂໍ້ທີ 20 ເຊິ່ງໄດ້ກ່າວໄວ້ວ່າ, ພວກເຈົ້າບໍ່ຮູ້ບໍວ່າ ຮ່າງກາຍຂອງພວກເຈົ້າເປັນວິຫານຂອງພະວິນຍານບໍລິສຸດເຈົ້າ, ອົງຊົງສະຖິດຢູ່ໃນພວກເຈົ້າ, ເຊິ່ງພວກເຈົ້າໄດ້ຮັບຈາກພະເຈົ້າ. ເຈົ້າທັງຫຼາຍບໍ່ໄດ້ເປັນເຈົ້າຂອງຕົວເຈົ້າເອງ. ພະເຈົ້າໄດ້ຊົງຊື້ພວກເຈົ້າມາດ້ວຍລາຄາສູງ. ສະນັ້ນ, ຈົ່ງຖວາຍພະກຽດແກ່ພະເຈົ້າດ້ວຍຮ່າງກາຍຂອງຕົນ. ແມ່ນແລ້ວທ່ານຜູ້ຟັງ, ໃນຈຸດນີ້ພວກເຮົາຈະເຫັນວ່າ ພະເຈົ້າຊົງຮັກພວກເຮົາ ແລ້ວກໍບໍ່ພຽງແຕ່ພະອົງຊົງໄຖ່ພວກເຮົາເທົ່ານັ້ນ, ບໍ່ພຽງແຕ່ພະອົງຊົງອະໄພຄວາມຜິດບາບຂອງພວກເຮົາເທົ່ານັ້ນ, ແຕ່ພະອົງຍັງຊົງປະທັບຢູ່ໃນຊີວິດຂອງພວກເຮົາ, ໝາຍເຖິງພະອົງຊົງສະຖິດຢູ່ໃນຊີວິດຂອງພວກເຮົາໂດຍພະວິນຍານບໍລິສຸດເຈົ້າ. ສະນັ້ນ, ຮ່າງກາຍຂອງພວກເຮົາຈຶ່ງເປັນພະວິຫານຂອງພະເຈົ້າທີ່ພະອົງຊົງປະທັບຢູ່. ຮ່າງກາຍຂອງພວກເຮົາຈຶ່ງເປັນສະຖານທີ່ທີ່ບໍລິສຸດ ແລ້ວກໍພະເຈົ້າຊົງພໍພະໄທ. ຂໍ້ທີ 20 ໄດ້ບອກວ່າ ພະເຈົ້າຊົງຊື້ພວກເຈົ້າມາດ້ວຍລາຄາສູງ. ພະເຈົ້າຊົງຊື້ພວກເຮົາດ້ວຍລາຄາສູງແນວໃດທ່ານຜູ້ຟັງ? ກໍໂດຍການໃຫ້ພະບຸດຂອງພະອົງ ກໍຄືອົງພະເຢຊູເຈົ້າ ມາເກີດເປັນມະນຸດ ແລ້ວກໍຕາຍແທນບາບພວກເຮົາ ທ່ານຜູ້ຟັງ ຢູ່ເທິງໄມ້ກາງແຂນ. ພະເຢຊູເຈົ້າຊົງຍອມຕາຍແທນບາບພວກເຮົາທຸກຄົນຢູ່ເທິງໄມ້ກາງແຂນ ເພື່ອເປັນຄ່າໄຖ່ບາບ ທ່ານຜູ້ຟັງ, ເພາະວ່າຄວາມບາບນັ້ນ ຜົນກໍຄືຄວາມຕາຍ. ພະເຈົ້າບໍ່ຢາກໃຫ້ພວກເຮົາຕາຍຢູ່ໃນນະລົກບຶງໄຟ. ພະເຈົ້າບໍ່ຢາກໃຫ້ພວກເຮົາຕາຍຝ່າຍຈິດວິນຍານ. ພະເຢຊູເຈົ້າຈຶ່ງຍອມຕາຍແທນພວກເຮົາຢູ່ເທິງໄມ້ກາງແຂນ ທ່ານຜູ້ຟັງ. ນີ້ເປັນສິ່ງທີ່ຊີ້ໃຫ້ພວກເຮົາເຫັນວ່າ ພະເຈົ້າບໍ່ໄດ້ຕຳໜິ ບໍ່ໄດ້ລັງກຽດພວກເຮົາທີ່ເປັນຄົນບາບ, ແຕ່ພະອົງຊົງຊຳລະພວກເຮົາໃຫ້ສະອາດ ແລະ ພະອົງຊົງສະຖິດຢູ່ໃນຊີວິດຂອງພວກເຮົາ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາຈຶ່ງມີຄຸນຄ່າ ແລະ ກໍມີຄວາມໝາຍ. ຊີວິດຂອງພວກເຮົາເປັນທີ່ຮັກຂອງພະເຈົ້າ ທ່ານຜູ້ຟັງ. ຊີວິດຂອງພວກເຮົາເປັນທີ່ຮັກຂອງພະເຈົ້າ. ໃນພະຄຳພີມີບາງບ່ອນໄດ້ບອກວ່າ ພະເຈົ້າຊົງຮັກພວກເຮົາຄືກັນກັບແກ້ວຕາດວງໃຈຂອງພະອົງ ທ່ານຜູ້ຟັງ. ເຊິ່ງໃນພະຄຳພະບັນຍັດ 2 ບົດທີ 32 ຂໍ້ທີ 10 ໄດ້ບອກວ່າ ພະອົງໄດ້ເຫັນພວກເຂົາເຄື່ອນຍ້າຍຜ່ານຜ່າທ້ອງຖິ່ນທະເລຊາຍ, ບ່ອນເປົ່າປ່ຽວທຸລະກັນດານ, ທັງລົມພັດແຮງເຫຼືອຮ້າຍ. ພະອົງເລີຍດູແລປົກປ້ອງໄວ້ ແລະ ເອົາໃຈໃສ່ພວກເຂົາ ແລະ ເຝົ້າຮັກສາພວກເຂົາເໝືອນດັ່ງແກ້ວຕາຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໃນອະດີດ ພະເຈົ້າຊົງຮັກຜູ້ທີ່ເຊື່ອວາງໃຈໃນພະອົງ, ເຊິ່ງເປັນປະຊາກອນຂອງພະອົງ. ພະອົງຊົງປົກປັກຮັກສາໃຫ້ມີຄວາມປອດໄພ, ພະອົງຊົງລ້ຽງດູ, ພະອົງຊົງເອົາໃຈໃສ່ ທ່ານຜູ້ຟັງ. ພະຄຳພີໄດ້ບອກວ່າ ພະອົງຊົງເຝົ້າປົກປັກຮັກສາເໝືອນດັ່ງແກ້ວຕາຂອງພະອົງ ທ່ານຜູ້ຟັງ. ພະເຈົ້າຊົງປົກປັກຮັກສາພວກເຮົາຄືກັນກັບແກ້ວຕາດວງໃຈຂອງພະອົງ, ກໍຄືວ່າເປັນສິ່ງທີ່ມີຄຸນຄ່າຕໍ່ພະອົງ ທ່ານຜູ້ຟັງ. ພວກເຮົາຈະເຫັນວ່າແອ້ນ້ອຍທີ່ເກີດໃໝ່, ບໍ່ວ່າເປັນຍິງ ຫຼືວ່າເປັນຜູ້ຊາຍ, ພໍ່ ຫຼື ແມ່ ກໍຮັກສາລູກເຕົ້າໃຫ້ມີຄວາມປອດໄພ, ຍຸງບໍ່ໃຫ້ໄຕ່, ໄຮບໍ່ໃຫ້ຕອມ ທ່ານຜູ້ຟັງ, ບໍ່ໃຫ້ລູກເຈັບປ່ວຍ ຫຼືວ່າໄດ້ຮັບຜົນກະທົບ. ພໍ່ແມ່ຈະເຝົ້າຮັກສາລູກເຕົ້າ ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະເຈົ້າກໍຊົງຮັກພວກເຮົາເຊັ່ນດຽວກັນ. ພະອົງຊົງເປັນຜູ້ຕໍ່ສູ້ແທນພວກເຮົາ, ປົກປັກຮັກສາພວກເຮົາ. ໃນພະທຳເຊກາຣິຍາ ບົດທີ 2 ຂໍ້ທີ 8 ໃນບ່ອນນີ້ໄດ້ກ່າວໄວ້ວ່າ ຜູ້ໃດຜູ້ໜຶ່ງຕົບຕີພວກເຈົ້າ ກໍສ່ຳກັບຕົບຕີແກ້ວຕາຂອງເຮົາ. ແມ່ນແລ້ວທ່ານຜູ້ຟັງ, ໃນຂໍ້ນີ້ພວກເຮົາຈະເຫັນວ່າພະເຈົ້າຊົງຢັ້ງຢືນ, ພະອົງຊົງຮັບປະກັນວ່າຊີວິດຂອງພວກເຮົານັ້ນເປັນຜູ້ທີ່ມີຄຸນຄ່າ. ພະເຈົ້າຊົງຮັກ ແລະ ກໍທະນຸຖະໜອມພວກເຮົາຄືກັນກັບແກ້ວຕາດວງໃຈ ທ່ານຜູ້ຟັງ. ພວກເຮົາທຸກຄົນຕ່າງກໍຮັກ ແລະ ກໍປົກປັກຮັກສາແກ້ວຕາຂອງຕົນເອງ, ກໍຄືວ່າແກ່ນຕາຂອງຕົນເອງນັ້ນ ບໍ່ໃຫ້ຝຸ່ນເຂົ້າ, ບໍ່ໃຫ້ຫຍັງມາຖືກ, ແລ້ວກໍບໍ່ໃຫ້ລະຄາຍເຄືອງ ຫຼືວ່າບໍ່ໃຫ້ເຈັບ ທ່ານຜູ້ຟັງ. ພະເຈົ້າກໍຊົງປົກປັກຮັກສາຊີວິດຂອງພວກເຮົາເຊັ່ນດຽວກັນ. ຂອບພະຄຸນພະເຈົ້າ ທ່ານຜູ້ຟັງ. ມື້ນີ້ພວກເຮົາໄດ້ຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ຄົນເຮົາມີຄຸນຄ່າສຳລັບພະເຈົ້າ ທ່ານຜູ້ຟັງ. ໃຫ້ພວກເຮົາບອກກັບຈິດໃຈຕົນເອງ ແລ້ວກໍຢັ້ງຢືນໃນສິດອຳນາດທີ່ພະເຈົ້າຊົງມີໃຫ້ກັບພວກເຮົາ ກໍຄືວ່າ ພະເຈົ້າຊົງຮັກພວກເຮົາ, ພະເຈົ້າຊົງເຫັນຄຸນຄ່າໃນຊີວິດຂອງພວກເຮົາ. ເຖິງວ່າຊີວິດຂອງພວກເຮົາຈະມີຮູບຮ່າງລັກສະນະແນວໃດ, ສູງຕ່ຳດຳຂາວ, ຊົນຊາດໃດ, ພາສາໃດ, ພະເຈົ້າກໍຊົງຮັກພວກເຮົາທຸກໆຄົນ. ແລ້ວກໍພະເຈົ້າຊົງຮັກທ່ານຜູ້ຟັງທຸກໆທ່ານເຊັ່ນດຽວກັນ ທ່ານຜູ້ຟັງ. ຂອບພະຄຸນພະເຈົ້າ ໃຫ້ທ່ານຜູ້ຟັງທີ່ຈະມີກຳລັງ, ມີຄວາມກ້າຫານ, ມີຄວາມເຂັ້ມແຂງ, ແລ້ວກໍມີຄວາມໝັ້ນໃຈ, ມີຄວາມອົບອຸ່ນໃຈ. ໃຫ້ພວກເຮົາບອກກັບຕົນເອງວ່າພະເຈົ້າຊົງຮັກພວກເຮົາທຸກໆຄົນ. ຂອບພະຄຸນພະເຈົ້າ ທ່ານຜູ້ຟັງ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຫຼາຍຄັ້ງເມື່ອເຮົາອ້ອນວອນ ທູນຂໍເລື່ອງລາວຂອງເຮົາຕໍ່ພະອົງ, ເຮົາກໍເຝົ້າຫວັງ ແລະ ເຝົ້າລໍຄອຍ ທີ່ ຈະໄດ້ຮັບຄຳຕອບນັ້ນ. ແລະເມື່ອເວລາລ່ວງເລີຍ ຄຳຕອບນັ້ນທີ່ເຮົາເຝົ້າຄອຍຍັງງຽບໄປ ເຮົາກໍຄິດສົງໄສວ່າເມື່ອໃດພະອົງຈະຕອບຄຳອ້ອນວອນຂອງເຮົາ. ເມື່ອບັນຫາມາກມາຍເຂົ້າມາໃນຊີວິດ ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພະໄທ ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພະອົງຜູ້ດຽວ. ເມື່ອບັນຫາມາກມາຍເຂົ້າມາໃນຊີວິດ ຢ່າໃຫ້ໃຈຂອງເຮົາຖອດໃຈຈາກພະຄຣິດ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພະໄທ ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພະອົງ. ຢ່າໄດ້ທຸກໃຈດ້ວຍສິ່ງໃດ ແຕ່ໃຫ້ທູນຂໍພະອົງດ້ວຍການເຂົ້າເຝົ້າອ້ອນວອນ ຂອບຄຸນ ແລະ ໂມທະນາ. ຢ່າໄດ້ກັງວົນເຖິງສິ່ງໃດ ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພະໄທ ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພະອົງຜູ້ດຽວ. ຄຳຕອບນັ້ນຢູ່ໃນນ້ຳພະໄທ ເມື່ອເຮົາເຊື່ອ ແລະ ວາງໃຈໃນພະເຢຊູ. ຢ່າໄດ້ກັງວົນເຖິງສິ່ງໃດ ພະອົງນັ້ນຊົງເຂົ້າໃຈເລື່ອງລາວມາກມາຍທີ່ເຮົາຂໍໄປ ໃຫ້ເປັນໄປຕາມພະໄທ ແລ້ວສັນຕິສຸກຂອງພະອົງຈະເຝົ້າຮັກສາຈິດໃຈຂອງເຮົາ ເມື່ອເຮົາວາງໃຈໃນພະອົງ.